ເຈັບປ່ວຍ ແບບເກີດແກ່ເຈັບຕາຍເປັນເລື່ອງທຳມະດາ ແຕ່ວ່າເໝືອນຈະປົງ ຈັ່ງໃດບໍ່ຮູ້ນະ. ກາບສະບາຍດີ ສະຫວັດດີຄ່ະ ພີ່ນ້ອງ FC ເບິດສູ່ຜູ້ສູ່ຄົນຈ້າ. ສະບາຍດີພີ່ນ້ອງປ້ອງປາຍທາງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດເນາະຈ້າເນາະ. ຕອນນີ້ກໍຄືຄ່ຳແລ້ວລະ ປະມານ 5 ໂມງກວ່າໆເນາະ. ຕອນນີ້ປ້າຢູ່ລິມແມ່ນ້ຳເຊໂດນທຸກຄົນ ລິມຝັ່ງແມ່ນ້ຳເຊໂດນ. ຕອນນີ້ກໍຄືແບບວ່າ ມານັ່ງຢູ່ຊື່ນີ້ລະ. ປ້າລາວໄປໃສ່ມອງ ຍັງບໍ່ໄດ້ກັບມາເນາະ. ໄປລ່ອງມອງ ໜ້າຈະໄປລ່ອງທາງເໜືອນະ. ໄປທາງນີ້ເນາະ ຕາເວັນຕົກນະ ທາງຕາເວັນຕົກນະ ມັນຈະແບບວ່າ ແສງມັນອັນນີ້ນະ ມັນຍ້ອນແສງ ມັນກໍຈະມືດ ຈະເຮັດໃຫ້ແນມບໍ່ເຫັນເນາະ. ທາງໃຕ້ ອັນນີ້ກໍຄືທາງເໜືອ ນູ້ນ ປ້າຢູ່ນູ້ນ. ລາວໄປໄລ່ມອງ ນັ້ນມອງເພິ່ນເດ້ນະ ມອງເພິ່ນ ໄປໄລ່ມອງເນາະ ເພາະວ່າແລງນີ້ໜ້າຈະບໍ່ມີຫຍັງກິນນະ. ຍິ່ງປ້າຍິ່ງບໍ່ໄດ້ອອກໄປໃສເລີຍຊ່ວງນີ້ ເພາະວ່າພໍ່ນະລາວແບບວ່າໄຖນານະ ບໍ່ມີໃຜເບິ່ງແມ່ເນາະ. ນ້ອງກັບພໍ່ອອກໄຖນາຊີ້ ກໍບໍ່ມີໃຜເບິ່ງແມ່ ປ້າກໍຕ້ອງຢູ່ກັບແມ່ຕະຫຼອດນະ. ກໍເລີຍບໍ່ໄດ້ໄປຫາກິນພີ່ນ້ອງເອີຍ ບໍ່ໄດ້ໄປຫາເຫັດຫາໜໍ່ໄມ້ອີ່ຫຍັງເລີຍ ບໍ່ໄດ້ໄປໃສເລີຍ ເລີຍບໍ່ມີຂອງຢູ່ຂອງກິນນະ. ນີ້ປ້າກໍໄປໄລ່ມອງ ກໍໜ້າຈະໄດ້ພວກປາແຕບ ປາຂາວ ປາຕາໃສ ປາຫຍັງຊີ້ນະ ພໍລະມາປີ້ງມາຍ່າງກິນເນາະ. ບໍ່ໄດ້ໄປໃສມາໃສ ຢູ່ແຕ່ກັບຄົນປ່ວຍຕະຫຼອດນະ. ກັບຍິ່ງເຫັນກໍຍິ່ງແບບວ່າ ໃນຊີວິດປ້າ ປ້າບໍ່ເຄີຍຢູ່ກັບຄົນທີ່ແບບວ່າເຈັບປ່ວຍແບບນານຂະໜາດນີ້ນະ. ພໍມາເຫັນແລ້ວມັນແບບວ່າຮູ້ສຶກສົງສານ ຮູ້ສຶກແບບ ໂອ້ ໄດ້ຄິດວ່າຄົນເຮົານີ້ມີສ່ຳນີ້ເນາະ ເວທະນານະທຸກຄົນ. ເຫັນແລ້ວກໍຮູ້ສຶກແບບວ່າ ເໝືອນຈະປົງ ຈັ່ງໃດບໍ່ຮູ້ນະ ຮູ້ສຶກສົງສານ ແລ້ວກໍໃຈໜຶ່ງກໍຮູ້ສຶກວ່າ ມັນກໍນີ້ແຫຼະ ໃນອະນາຄົດກໍຄົງ ເຮົາກໍຄົງຈະເປັນແບບນີ້. ອັນນີ້ເກີດແກ່ເຈັບຕາຍເປັນເລື່ອງທຳມະດາ ແຕ່ວ່າກໍບໍ່ຮູ້ວ່າເຮົາອະຈະເຈັບຈະປ່ວຍຈະຕາຍຕອນໃດເນາະ. ປ້າກໍເລີຍຮູ້ສຶກຄິດວ່າ ເຮັດມື້ນີ້ໃຫ້ດີທີ່ສຸດເນາະ ມີຄວາມສຸກກັບປັດຈຸບັນ ແລ້ວກໍຢູ່ໄປນີ້ລະ ຢູ່ໄປແບບບໍ່ຕ້ອງວິຕົກກັງວົນກັບອະນາຄົດທີ່ຍັງມາບໍ່ເຖິງ ແລ້ວກໍບໍ່ຕ້ອງເສົ້າໂສກເກີນໄປກັບອະດີດເນາະ. ໃຊ້ຊີວິດໃນປັດຈຸບັນໃຫ້ມີສະຕິ. ເຫັນແມ່ເຈັບກໍສົງສານ ສົງສານ ບໍ່ມີຍາມວ່າຈະບໍ່ເຈັບ ທັງກາງວັນກາງຄືນແທບບໍ່ໄດ້ຫຼັບໄດ້ນອນນະ ເຈັບຕະຫຼອດ ນອນໄຫ້ນອນຄາງຕະຫຼອດ ສົງສານນະ. ບໍ່ຮູ້ຈະຮັກສາຈັ່ງໃດ ບໍ່ຮູ້ຈະຮັກສາແບບໃດເນາະ. ທຸກຄົນເບິ່ງແດ່ນີ້ ອັນນີ້ຍອດຜັກໄຊ ອັນນີ້ຍອດຜັກກະດອມ ງາມໆ ມັນເກີດເອງມັນນະ ບໍ່ມີໃຜປູກມັນເດ້. ໜ້າຝົນແບບນີ້ແຮງງາມແຫຼະ ມັນຖືກຝົນເນາະ. ສະໄໝກ່ອນບໍ່ໄດ້ມີເດ້ໜາມພວກນີ້ນີ້ ໜາມແກ້ວ ໜາມອັນນີ້ນີ້ ແຕ່ພໍເຂົາບໍ່ໄດ້ເຮັດສວນ ເຂົາບໍ່ໄດ້ປູກຜັກປູກໝີ່ຊີ້ນະ ໜາມມັນກໍຂຶ້ນເນາະ ສວນມັນກໍຮົກກໍຫຍັງຊີ້ນະ. ຕອນນີ້ກໍ 5 ໂມງ ຈະ 6 ໂມງແລ້ວ ແຕ່ວ່າແດດຍັງຈ້າຢູ່ທຸກຄົນ. ເຂົາເອີ້ນວ່າແດດຕົວະຜູ້ເຖົ້າອອກນາເນາະ ແດດສ່ຳນີ້ຫັ້ນນະ ແດດຕົວະຜູ້ເຖົ້າອອກນາ. ແຕ່ສົມມຸດວ່າຜູ້ໃດນອນຍາມຄ່ຳນະ ແບບວ່າຕອນກຳລັງແບບວ່າໂພເພຫຍັງຊີ້ນະ ອາດຈະຮູ້ສຶກວ່າຕື່ນມາອາດຈະຫຼົງໆລືມໆວ່າເປັນຍາມເຊົ້າເນາະ. ນັ້ນກໍຄືປ້າ. ເພິ່ນໄປໄລ່ມອງເພິ່ນ. ຊ່ວງນີ້ກະຖ້າຝົນຕົກບ່ອຍໆ ນ້ຳມັນກໍຈະຂຶ້ນເນາະ ນ້ຳກໍຈະຫຼາຍ ນ້ຳເຊນະ. ແຕ່ວ່າຝົນບໍ່ໄດ້ຕົກ 2 ວັນ 3 ວັນແລ້ວລະ. ຕົກກໍໜ້າຈະຕົກທາງເໜືອພຸ້ນລະ ເພາະວ່ານ້ຳມັນມາກ. ຈັກໄດ້ບໍ່ໄດ້ເດ້ ເພິ່ນເບິ່ງມວຍແລ້ວ ແລ້ວກະເພິ່ນກໍລົງໄປໄຫຼມອງ. ເປັນຜູ້ຍິງເດ້ທີ່ເກັ່ງມາກ ບໍ່ໄດ້ຢ້ານຫຍັງ ໄປຂອງເພິ່ນ ໄປໄຕ່ກົບໄຕ່ຂຽດ ກາງຄ່ຳກາງຄືນກໍໄປຜູ້ດຽວ ຕີ 2 ຕີ 3 ຝົນຕົກຝົນລົງກໍໄປຜູ້ດຽວ ລົງໄປໄຫຼມອງງົມຫອຍຫຍັງຊີ້ນະ ນ້ຳຫຼາຍໆຈັ່ງຊີ້ກໍ ແຕ່ໂຕປາເອງ ຕັ້ງແຕ່ປາແບບວ່າໄປທຳງານຢູ່ໄທເນາະ ບໍ່ຄ່ອຍໄດ້ຢູ່ບ້ານ ຄືສະໄໝຍັງນ້ອຍນະ ກໍຮູ້ສຶກຈະຢ້ານນ້ຳ ຈະກາຍເປັນຄົນທີ່ຢ້ານເນາະ ເພາະວ່າບໍ່ໄດ້ຢູ່ນານເດ້ ບໍ່ໄດ້ຢູ່ບ້ານນານ ບໍ່ໄດ້ຄຸກຄີກັບແມ່ນ້ຳລຳເຊ ຄືສະໄໝຍັງເດັກນ້ອຍນະ ລົງນ້ຳລົງໃນກໍຮູ້ສຶກຢ້ານຊີ້ນະ ເປັນທຳມະດາເນາະ ເພາະເຮົາບໍ່ໄດ້ແບບວ່າຢູ່ບ້ານນານ. ຈັກໄດ້ຈັກບໍ່ລະ ໄປໄລ່ມອງ. ຕອນນີ້ 6 ໂມງກວ່າແລ້ວເດ້ທຸກຄົນ ແຕ່ວ່າແດດຍັງຈ້າຢູ່ເລີຍ ແປກໆ ວັນນີ້ ຝົນຈະຕົກບໍ່ຄືນນີ້? ເບິ່ງຕິລະ ຕາເວັນງາມໆ. ປັບແສງໃຫ້ມືດລົງ ຕາເວັນງາມແຮງທຸກຄົນ 6 ໂມງປາຍແລ້ວພໍແຮງ ຝົນຟ້າກະລອງໄປເລີຍ. ເພື່ອເພິ່ນຊິກູ້ເບິດນະ ພໍດີໄຫຼຮອດໃຕ້ ແລ້ວກໍພາຍຂຶ້ນມາໄດ້ບັດນີ້. ຈະເປັນປາທີ່ປ້າລາວໄປລ່ອງມອງຫວ່າງຫັ້ນນະເນາະ ລາວກໍແບ່ງມາໃຫ້ນະ. ລາວແບ່ງມາໃຫ້ ເພາະວ່າພໍ່ລາວກໍຊິໄດ້ອໍໄດ້ແກງໃຫ້ແມ່ນະ ເພາະວ່າຍ່າງເພິ່ນກໍບໍ່ຢາກນະ ຄົນປ່ວຍນະ ລາວກໍເລີຍຊິອໍໃຫ້ເພິ່ນນະ ອໍໃຫ້ແມ່ຄົນດຽວນະ. ພໍແລ້ວແບບວ່າກິນ ເພິ່ນໄວ້ກິນຢາອີ່ຫຍັງຊີ້ເນາະ. ນີ້ກໍຄ່ຳລຽບຮ້ອຍແລ້ວທຸກຄົນ ມຸມເດີມ ຄ່ຳແລ້ວ ຕອນນີ້ກໍເປັນເວລາ 6 ໂມງເຄິ່ງ ຕາເວັນຕົກລຽບຮ້ອຍ. ສຳລັບຄລິບນີ້ກໍຂໍຕົວລາ FC ໄປກ່ອນເດີຈ້າເດີ. ຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ຈ້າທຸກຄົນ. ມື້ນີ້ຂໍຕົວລາໄປກ່ອນ. ສະບາຍດີ ສະຫວັດດີຄ່ະ ບາຍຈ້າ.